ໃນວັນທີ 9 ກໍລະກົດ 2026 ຜ່ານມານີ້, ສະຫະພັນແມ່ຍິງແຂວງ ນຳໂດຍທ່ານນາງ ວັນນາ ປະເສີດກຸນ ປະທານສະຫະພັນແມ່ຍິງແຂວງ ແລະ ຄອບຄົວການນຳ ນຳໂດຍທ່ານນາງ ວຽງສີ ປັນຍານຸວົງ ຄອບຄົວທ່ານປະທານຄະນະອົງການປົກຄອງແຂວງບໍລິຄຳໄຊ ໄດ້ນຳເອົາອຸປະກອນການແພດ, ເຄື່ອງບໍລິໂພກ, ນ້ຳດື່ມຈຳນວນໜຶ່ງ ໄປມອບໃຫ້ໂຮງໝໍແຂວງບໍລິຄຳໄຊ ແລະ ໂຮງໝໍທະຫານແຂວງ ເພື່ອນຳໃຊ້ເຂົ້າໃນການບໍລິຫານວຽກງານການແພດ, ພ້ອມດ້ວຍເຄື່ອງອຸປະໂພກຈຳນວນໜຶ່ງ ເພື່ອແຈກຢາຍໃຫ້ແກ່ຄົນເຈັບທີ່ນອນປິ່ນປົວຢູ່ໂຮງໝໍດັ່ງກ່າວ. ໂດຍການຕ້ອນຮັບຂອງທ່ານ ດຣ. ນາງ ດວງຕາ ເຫຼືອງມີໄລ ຄະນະພະແນກສາທາລະນະສຸກແຂວງ, ພ້ອມດ້ວຍອຳນວຍການ ແລະ ພະນັກງານແພດໝໍໂຮງໝໍແຂວງບໍລິຄຳໄຊ ແລະ ທ່ານພັນໂທ ລັດຕະນະ ອິນທະວົງໄຊ ຮອງອຳນວຍການໂຮງໝໍ ພ້ອມດ້ວຍພະນັກງານແພດໝໍໂຮງໝໍທະຫານແຂວງ. ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ທີ 20 ກໍລະກົດ 1955 ຫາທີ 20 ກໍລະກົດ 2026 ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໄດ້ຢ້ຽມຢາມຄົນເຈັບ ແລະ ມອບເຂົ້າກັບນ້ຳດື່ມໃຫ້ຄົນເຈັບຢູ່ໂຮງໝໍທັງສອງແຫ່ງ ເພື່ອກະຕຸກຊຸກຍູ້ໃຫ້ກຳລັງໃຈຄົນເຈັບໃຫ້ຫາຍດີໄວ, ລວມມູນຄ່າທັງໝົດ 13 ລ້ານກວ່າກີບ.